ເຂົ້າມາພັກລົດແປັບທຸກຄົນ ພັກຜ່ອນກິນນ້ຳ ມີຮ້ານຄ້ານ້ອຍໆ. ອັນນີ້ຈະເປັນທາງໄປບົວລະພາເດີ້ ຖ້າໄປນັ້ນຈະອອກເວລາຄືເກົ່າ. ຖ້າກັບຄືນກໍຄືບ້ານນາເຕີທຸກຄົນ ກໍຄືຖານນາງລາວ. ຖ້າມາທາງນີ້ກໍຄືບົວລະພາເລີຍ. ແຂວງຄຳມ່ວນທຸກຄົນ. ດຽວເຮົາຈະເຂົ້າໄປຫຼິ້ນອັນນ່າ ນາພີລາງຈັກໜ່ອຍ. ໝູ່ບ້ານໂບຮານ ບ້ານໃໝ່ຕາມຊົນນະບົດ. ອັນນີ້ຖ້າເລີຍໄປນີ້ຂຶ້ນກັບບົວລະພາ. ວິວງາມຂະໜາດ. ເຮີ້ຍ ດຽວຖາມເຂົາ. ສຸດເລີຍເຫລອ? ເຮີ້ຍ ດຽວແວະຖາມກ່ອນ ລືມເລີຍ. ເຮີ້ຍ ຊື່ແນວໃດວະ? ອັນນີ້ບ້ານຫຍັງພໍ່? ອັນນີ້ບ້ານຫຍັງອັນນີ້? ອັນນີ້ບ້ານຫຍັງ? ຜາພີລາງ. ໄປອີກບ້ານຫຍັງອີກ? ປະມານຈັກກິໂລ? ລືມແລ້ວ. ຂາດແຕ່ມືດ. ໄປໃສນັ້ນນະ? ນັ່ງຢູ່ນີ້ ນັ່ງຢູ່ນີ້. ອ້າວ ດຽວຈະຖາມສາວແສງກ່ອນ. ສາວແສງເພິ່ນວ່າໂສດ ໂສດອີ່ຫຼີລາວ. ປັດດີກວ່າໝວກ. ນີ້ ອ້າວ ໃສ່ກັບຄືອ້າຍນີ້ ຄືນັກເລງນີ້ ມັນບໍ່ຄືດອກ. ນີ້ເປັນໄງທຸກຄົນ? ສະບາຍດີສາວເຊັງ. ໂດຍ ສະບາຍດີ. ອັນນີ້ຢູ່ບ້ານໃດນີ້ນະ? ບ້ານຜາພີລາງ. ບ້ານຜາພີລາງເນາະ. ຄືໄດ້ຍິນເຈົ້າເວົ້າຜູ້ໄທ ແລ້ວກໍເວົ້າພາສາບຣູນະ ມັນຊັບຊ້ອນບໍ່? ເຮົາກໍເປັນຄົນພາສາບຣູແຫຼະ ແຕ່ກໍເວົ້າຜູ້ໄທໄດ້ຢູ່. ອໍ ເວົ້າພາສາຜູ້ໄທໄດ້ເນາະ. ອັນນີ້ເວລາເຮົາອອກເມືອງ ໄປເມືອງນີ້ ໄປເມືອງໃດ? ໄປຢູ່ຕະຫຼາດຊຸມໆພຸ້ນ. ຢູ່ຊຸມນີ້ ບໍ່ໄດ້ໄປເວລາບໍ່? ຄັນໄດ້ເງິນກໍໄປເວລານີ້ແຫຼະ. ຄັນໄດ້ນ້ຳມັນກໍ. ໂອ້ ຈາກນີ້ໄປເວລາກໍຫຼາຍກິໂລເນາະ. ທາງນີ້ບໍ່ໄດ້ເວົ້າຄືອ້າຍນີ້ ມີແຕ່ຂີ້ຝຸ່ນ. ບັນຍາກາດທຸກຄົນເນີ້ຍ ບ້ານສາວເຊັງ ແລ້ວກໍສາວຄອນສີ. ສະບາຍດີແດ່ສາວຄອນສີ. ສະບາຍດີ. ສາວຄອນສີອາຍຸ 18 ສ່ວນສາວ 17 ຜູ້ນັ້ນ 21. ເພິ່ນເຮັດປັກໆໆໆ ສົງໄສຈັກສັ່ນຕະກ້າເນາະ ສັ່ນກະຕ່າກະບຸ້ງ. ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່. ນ້ອງເພິ່ນບອກວ່າໂສດເດີ ກຳລັງຫາຄູ່ ອັນ ຜູ້ ອັນນີ້ເຮັດຫຍັງ ໄປຖາງໄຮ່. ຊ່ວງນີ້ບໍ່ໄດ້ຖາງໄຮ່ ເສຍຫຍ້າ. ລືມຊື່ແລ້ວແຫຼະ ເສື້ອນ້ຳຕານນີ້ ຊື່ແນວໃດນະ? ຊື່ຟ້າ. ສາວຟ້າເດີ ສາວຟ້າອາຍຸ 21 ປີ. ຍິ້ມງາມໆ ຍິ້ມງາມໆ. ສາວບ້ານຜາລ່າງ ແມ່ນແລ້ວຫວາ? ຜາພີລາງ. ຜາພີລາງ. ຊື່ແບບ ລໍໃສ່ແບບຈຳບໍ່ຄ່ອຍ ອັນນ່າ ລົງຕົວປານໃດ. ເວີນຈັນ ໂປຈະໄນຄັນອີອອກລາຍການ. ອັນນີ້ລາຍການໂຫນກະແສເດີ. ບໍ່ແມ່ນ ໂຫນຂະໜົຍ. ວ່າຈະແວະຫຼິ້ນພັກລົດທຸກຄົນ ກໍເລີຍມາເຫັນນ້ອງໆ. ສັກແລ້ວບໍ່ຍາມນີ້ນະ ໄຮ່ ເຂົ້າໄຮ່ນະ? ໂອ້ ເຂົາເຮັດນາ. ໂອ້ ແລ້ວ ແລ້ວບໍ່ໄດ້ກິນໝາກແຕງເລີຍ. ເຮັດແຕ່ສວນໝາກແຕງຄືດຸ. ໂອ້ ເຈົ້າມີບໍ່ສວນໝາກແຕງ? ມີ ສວນແມ່ຂ້ອຍ ສວນຂ້ອຍຍັງບໍ່ມີ. ອໍ ລາຍການພາເລາະ ບໍ່ມີວຽກອັນນ່າ ອີ່ພໍ່ເພິ່ນທັກທາຍ. ບັນຍາກາດດີໆ ທຸກຄົນເອີຍ ແດດແຕ່ວ່າລົມພັດເຢັນໆ ເນື່ອງຈາກວ່າໝູ່ບ້ານໃນຫຸບເຂົາ ຈັກໜ້ອຍກະຕາເວັນກະວິດແລ້ວ ຕົ້ນໄມ້ບັງ. ບ້ານນີ້ຫ່າງຈາກເມືອງວິລະປະມານເກືອບ 20 ປາຍກິໂລ ແລ້ວກະຈາກອັນນ່າ ບົວລະພາປະມານຢູ່ ຈາກນີ້ໄປບົວລະພາຮອດບໍ່ 30 40 ບໍ່ 43 ຫຼັກບໍ່? ຮອດເນາະ ຮອດ 40 ປະມານ ຈາກນີ້ໄປບົວລະພາ 40 ແຕ່ວ່າເຫັນຊາວບົວລະພາມາທ່ຽວນ້ຳຕົກ ບ່ອນອີ່ຫຍັງຫັ້ນນະ ຕາດອີ່ຫຍັງເຂົາເອີ້ນ ເຂົາເປີດໃໝ່ນະ ເລີຍຖາດນາງລາວໄປ ຫົວພາຍ ແມ່ນ ຫົວພາຍ ຫົວພາຍນັ້ນແຫຼະ ຊາວບົວລະພາມາຮອດພີ້ ສ່ວນຫຼາຍເຂົາກໍຈະໃຊ້ລົດອີແຕັກອອກເມືອງ ໄປຊື້ຂອງມາແຕ່ນູ້ນ ຈຸດຊຸມອີ່ຫຍັງນະ? ຊຸມເມືອງວັງ ຊຸມເມືອງວັງ ຈຸດຊຸມເມືອງວັງທຸກຄົນ. ບໍ່ໃຊ່ແບບມາຄັ້ງແລກໃນຊີວິດ ມາເຫັນສາວເຂດນີ້ ໂອ້ ເປັນຕາຮັກຫຼາຍ ບັນຍາກາດດີ. ແມ່ເຖົ້າມາແຕ່ ແມ່ເຖົ້າມາແຕ່ວັດບໍ່? ເຂົາລົງຈັງຫັນແຫຼະເນາະ ແມ່ນບໍ່? ນີ້ທຸກຄົນ ວິວລະຫວ່າງທາງ ອັບເດດໃຫ້ທຸກຄົນໄດ້ຊົມ. ການເດີນທາງເປັນມື້ທີສອງ ເພິ່ງເລີ່ມຕົ້ນ ຍັງບໍ່ທັນໄດ້ຮອດໃສ ຍັງຮອດເມືອງ ຍັງໃຊ້ໃຈລົນທີ່ບ້ານນີ້ແຫຼະ ສາວຫຼາຍເດ້ ມີແຕ່ຜູ້ຈົບໆງາມໆ. ຖ້າຜູ້ໃດຢາກມາເປັນເຂີຍເຂດນີ້ ໂອ້ ບັນຍາກາດດີເດີທຸກຄົນເດີ ທ່ຽວຊົມເຮືອນຊານບ້ານຊ່ອງແບບໂບລານ. ທຸກຄົນ ຜູ້ໃດຢາກມາຫຼິ້ນກໍມາເດີ ບ້ານນີ້ຜູ້ສາວຫຼາຍໆ ທຸກຄົນນະ. ຈັກຄົນເບິດໝູ່ບ້ານນີ້? ຜູ້ສາວຈັກຄົນ? ຫຼາຍຄົນ. ຮະ? ຫຼາຍຄົນ. ຮອດ 40 ກວ່າເນາະ ກວ່າອີກ. ປາດ ສາວຫຼາຍຂະໜາດທຸກຄົນເອີຍ. ບໍ່ໄດ້ໄປເຮັດວຽກຢູ່ໄທ ມີບໍ່ຄົນໄປ? ມີ ຜູ້ກໍໄປ. ທຸກຄົນ ບ່າວໄຊຊິເດີນທາງກັບ ເອີຍ ຊິເດີນທາງໄປຕໍ່ ເພາະວ່າພັກລົດດົນແຫຼະ ເກືອບຊົ່ວໂມງແລ້ວ. ຮະ? ວ່າຄືວ່າຂ້ອຍເຄີຍເຫັນແຕ່ຄລິບເຈົ້າ. ຄລິບຂ້ອຍນີ້ ຄລິບອ້າຍໄຊນະ. ນີ້ແມ່ນແຫຼະ ຄລິບຂ້ອຍແຫຼະ. ບັນຫາເດີ. ນີ້ ໄປເບິ່ງໂລດ. ຜົວລາວມັນຄືໄຊເດ້. ຮະ? ວ່າຜົວລາວກໍຄືໄຊ. ປາດ ແຕ່ມັນ ເອົາ ອ້າຍໄປກ່ອນເດີ ດຽວມື້ໜ້າມາແວະຫຼິ້ນນຳ. ເຫັນອ້າຍທັກແດ່ເດີ ມື້ບຸນ. ດຽວໄປບ້ານອັນນັ້ນກ່ອນ ບ້ານພາຍເນາະ ບ້ານຫ້ວຍພາຍທຸກຄົນ. ດຽວບ່າວໄຊຊິເດີນທາງໄປຕໍ່. ບາຍບາຍແດ່ ບາຍບາຍນີ້ ບາຍບາຍ ຊື່ເຂີນນ້ອງ ບາຍບາຍແດ່ສາວເຊັງ. ນີ້ ນ້ອງເພິ່ນບອກເຄີຍເບິ່ງຄລິບບ່າວໄຊຢູ່.